ສາລາວວັນນະຄະດີ ໄດ້ແກ່ ໂຮງຮຽນ ມສ ໂພນໄຊ ເມືອງປາກເຊ ແຂວງຈຳປາສັກ ລາງວັນຊະນະເລີດລະດັບລຸ່ມ ວິຊາຄະນິດສາດຊັ້ນມັດທະຍົມຕອນປາຍ ໄດ້ແກ່ ທ້າວ ມີຢ່າງ ລາງວັນຊະນະເລີດລະດັບລຸ່ມ ວິຊາຟີຊິກສາດ ຊັ້ນມັດທະຍົມຕອນປາຍ ໄດ້ແກ່ ນ້ອງນັກຮຽນທີ່ມາຈາກ ມສ ລ່ອງຊານ ວິຊາເຄມີສາດຊະນະເລີດອັນດັບໜຶ່ງ ໄດ້ແກ່ ນ້ອງນັກຮຽນມາຈາກໂຮງຮຽນ ມສ ພອນສະຫວັນ. ເປັນກຽດມອບລາງວັນຂອງຮຽນເຊີນທ່ານສາດສະດາຈານ ປະລິນຍາເອກ ຄຳຜາຍ ສີສະຫວັນ ຂອງປະທານ ສຳລັບອັນດັບໜຶ່ງຈະໄດ້ຮັບເງິນລາງວັນ 5 ລ້ານກີບ ເພື່ອປັນຂວາຍ ແລະ ທາງບໍລິສັດລາວຕື່ມອີກ 5 ລ້ານກີບ ເປັນ 10 ລ້ານກີບ. ນອກຈາກນັ້ນຈະໄດ້ຫຼຽນຄຳ ໄດ້ຫຼຽນຄຳ ແລະ ກໍເງິນຈາກລັດຖະບານ ພິເສດສຳລັບ ທ່ານນັກ ນ້ອງນັກຮຽນເກັ່ງລະດັບຊະນະເລີດທີໜຶ່ງເນາະ ຂອງຊັ້ນມັດທະຍົມຕອນປາຍ ນອກຈາກໄດ້ຮັບລາງວັນຄຳມາແລ້ວ ຍັງຈະໄດ້ຮັບເງິນຊິບໄປທັດສະນະສຶກສາທີ່ປະເທດຍີ່ປຸ່ນເນາະ ໃນງານວິທະຍາສາດຂອງປີ 2018 ເນາະ. ສະນັ້ນ ຂໍເຊີນເນາະ ໃຫ້ນ້ອງນັກຮຽນທີ່ໄດ້ທີໜຶ່ງ ທີສອງ ໄດ້ຮັບລາງວັນເນາະ ແມ່ນໃຫ້ໄປເຊັນເອົາເງິນຊຸກຍູ້ການສຶກສາຜູ້ໜຶ່ງ 200,000 ກີບເນາະ ຢູ່ດ້ານຫຼັງເນາະ ຄະນະຮັບຜິດຊອບເພິ່ນນັ່ງຖ້າຢູ່ເນາະ ຈະໄດ້ຮັບຜູ້ລະ 200,000 ກີບເນາະ. າ ກໍຂອບໃຈນະ ຂອງອາຈານກໍດີ ສະພາກິລາ ຮ່ວມງານ ແລ້ວກໍໃຫ້ການຊ່ວຍເຫຼືອ ສະໜັບສະໜູນທາງດ້ານສະຖານທີ່ ເພື່ອອຳນວຍທາງສະຖານທີ່ ໃນການຈັດຕັ້ງວ່າໄດ້ຮັບການສະໜັບສະໜູນຈາກທ່ານຕໍ່ໄປ. ຂອບໃຈນຳບັນດາຫົວໜ້າກົມ ຮອງກົມ ຫົວໜ້າສູນ ສະຖາບັນ ແລະ ຕາງໜ້າກົມສະຖາບັນອອກງານກະຊວງສຶກສາທິການ ແລະ ພິເສດນະຄອນຫຼວງວຽງຈັນເນາະ ແລະ ກະນ້ອງໆ ໃນຖານະຮ່ວມ ຂອບໃຈມານຳບັນດານັກຊ້ອມກອງປະຊຸມ ຄະນະຊ້ອມການແຂ່ງຂັນເນາະ.